ບ່າວຫຍັງກໍໄດ້ ມັນກໍໄດ້. ໂອເຄ ໂອ້ ດຽວ ເຄີຍອັນ ນັ້ນ ຍັງຕໍ່ຢູ່ ລູກເຂີຍບ່າວບຸນຫັ້ນນະ ນ້ອງເຂີຍບ່າວບຸນຫັ້ນນະ ຂີ່ກັບມາ. ໂອ້ ຄັກຢູ່ເນາະ ຂີ່ຄັກຢູ່ເນາະ ເພິ່ນວ່າ. ໂອ້ຍ ຄັກບໍ່ ຄັກບໍ່? ຂອບອົກຂອບໃຈມັນນຳອ້າຍນຳນ້ອງມັນຫຼາຍໆເລີຍນີ້. ໄປໄລ່ເຮືອແຕ່ສວນນັ້ນ ບໍ່ມີອອກ ເມື່ອຈະໄລ່ແລ້ວ ນີ້. ໂອ້ ເດືອມມາກ ຄັກໆໆ ສີແດງແທງໃຈ. ເວົ້າແລ້ວ ໂອ້ຍ ຂອບອົກຂອບໃຈຫຼາຍໆແຫຼະ ຄັກໆເນາະ ຄັກເນາະ. ໂອ້ຍ ສຽວຢ້ານປຸ້ງເນາະກິນ. ມາແຕ່ໃສນັ້ນ? ມາແຕ່ຫາຫຍັງ? ພີ້ ມາພີ້ ມາພີ້ ພີ້ມາຫາເຮົາພີ້ ພີ້ມາພີ້ ມາພີ້. ຮ້ອງຫາຈົນ ພີ່ນ້ອງເອີຍ ຈົນຊິເບິດສຽງ. ແລ້ວກະຕ້ອງແຕ່ງມາໄລ່ງົວວ່າຊັ້ນ. ເຝົ້າສວນອ້ອຍໃຫ້ເຂົາເຈົ້າພ້ອມບໍ່ ຫຼືຈັ່ງໃດ? ສະບາຍດີເດີລຸງເດີ. ໂດຍ ທີ່ມາ ສະບາຍດີ ມາຫາພໍ່ຕູ້ສົມ ທີ່ເພິ່ນຢູ່ຄົນດຽວນີ້ແຫຼະພີ່ນ້ອງເອີຍ. ມາຫາລາວຢູ່ຮິມປ່າເນາະ. ໂດຍ ພໍດີມື້ນີ້ມີຂອງມາເຊີໄພພໍ່ຕູ້ລາວ. ເອົາຫາເດີລຸງເດີ ບາດໜຶ່ງ. ໂອ້ ເປັນນາຍບ້ານເກົ່າບໍ່? ໃສ່ໝວກພິລຶກແທ້. ບອກເຂົາໃຫ້ແລ້ວກໍຖື ເຂົາໃຫ້ ສະບາຍດີເດີ. ໂດຍ ໂດຍ ໂອ້ ນຶກວ່າຊິເສຍຖ້ຽວ. ບໍ່ ບໍ່ໄດ້ເສຍ ພວກເຂົາມາວານນີ້ ເອີ້ນຫາຕົວເອງກໍບໍ່ເຫັນ. ຫັ້ນ ຈັກໃຜມາຕອນແລງວານນີ້ ມັນມືດນະ. ແລ້ວບໍ່ຄ່ອຍຢູ່ເຮືອນ. ເອົາໄປໃສ່ມອງນີ້ ມອງກໍຍັງສາກບໍ່ແລ້ວຊ້ຳວ່າ. ພິລຶກພິເລ. ໄດ້ຢູ່ບໍ່ປາ? ໄດ້ປາຫ້າຫົກໂຕເຊົ້ານີ້. ປາຫຍັງຕູ້? ປາຂາວຊ່ຳຊ່ວງນີ້ນີ້ແຫຼະ ຂອງມອງ 2 ເຊັນເຄິ່ງນະ. ໂອ້ ໄປພິລຶກເນາະ. ເອົາ ເຮົາຊື້ເຄື່ອງມາໃຫ້. ໂດຍ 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 ຕາມຄຸຍກັນຫັ້ນລະ ຊື້ສັງກະສີ. ໂດຍ ສັງກະສີ 10 ແຜ່ນ. ໂດຍ ກໍໄດ້ ນີ້ບ່ອນຈິກຊຸມບ່າວຍັງມາມື້ນະ. ບໍ່ ບໍ່ຕຽງບໍ່? ບໍ່ ບໍ່ແມ່ນ ບໍ່ແມ່ນ ຜູ້ໜຶ່ງອີກ ບໍ່ແສນ ບໍ່ແສນ. ເຂົາຊຸມບໍ່ແສນຫັ້ນແຫຼະ. ອໍ ຫ້າຫົກຄົນບໍ່ໄດ້ເຂົ້າມາເດ້. ພີ້ ພີ້ມາຫາພີ້. ຕົວເອງວ່າ ເມື່ອຍບໍ່? ໂອ້ ຊຸມມັນ ບໍ່ລີເພິ່ນແລ້ວວ່າມື້ວັນພຸດເພິ່ນຊິເອົາສີມາໃຫ້ຕົວເອງວ່າ. ເພິ່ນວ່າ ສັງກະສີ. ເອົາບໍ່ລົດຖີບນີ້? ໂອ້ຍ ໃຫ້ກໍເອົາເລີຍເນາະ ບໍ່ໄດ້ຂີ່. ຂີ່ເປັນຢູ່ບໍ່? ໂດຍ ຂີ່ໄປຂີ່ມານີ້ແຫຼະ. ພໍໄດ້ຂີ່ ພໍໄດ້ຂີ່ເມືອບ້ານ. ໂດຍ ມັກຢູ່ບໍ່ສີນີ້ ສົມມຸດວ່າ? ມັກຢູ່ຫັ້ນແຫຼະ ສີໃດກໍເອົານະ ໂດຍເລືອກດອກນະ ວ່າຈະຂີ່ໄດ້. ເບິ່ງ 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 ຊຸມມັນບໍ່ລີເພິ່ນແລ້ວວ່າຊິເອົາສັງກະສີມາໃຫ້ ມື້ວັນພຸດເພິ່ນຊິມານະ ໃຫ້. ຈື່ຢູ່ເຈົ້າກັນເນາະ. ໂອ້ຍ ຍິນດີນຳອ້າຍເພິ່ນແລ້ວວ່ານະ. ບ່າວແສນບອກວ່າຍັງມີຜູ້ສາວຜູ້ແຍ່ ໄດ້ມີຜູ້ຍິງມາຜູ້ໜຶ່ງ. ມາພີ້ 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 ຢ່າດອກ ມາເວົ້ານຳເຮົາພີ້ມາ. ແສງຄືວ່າແບບນີ້ ພີ້ມາຈັບ ມາຫາເຮົາພີ້. ຢ່າເພິ່ນດອກ ບ່າວຫຍັງກໍໄດ້ ມັນກໍໄດ້. ໂອເຄ ໂອ້ ດຽວ ເຄີຍອັນ ນັ້ນ ຍັງຕໍ່ຢູ່. ລູກເຂີຍບ່າວບຸນຫັ້ນນະ ນ້ອງເຂີຍບ່າວບຸນຫັ້ນນະ. ບໍ່ຫຍັງກໍຢ່າດອກ ພີ້ມາຫາເຮົາພີ້. ອໍ ບ່າວບຸນສາລະວັນ ໂອເຄ. ບ່າວບຸນສາລະວັນນັ້ນແຫຼະ. ລອງເບິ່ງດູ ນີ້ຂີ່ເບິ່ງເອົາ. ຂີ່ກໍໄດ້ ເປັນຢູ່ດອກຂີ່. ກໍລອງເບິ່ງ ຂີ່ໃຫ້ເຮົາເບິ່ງແດ່. ອີ ປະຕູນີ້ ເອົາລອງເບິ່ງ. ວານນີ້ບໍ່ເຫັນ. ຂີ່ໄປ ຂີ່ກັບມາ. ໂອ້ ຄັກຢູ່ເນາະ ຂີ່ຄັກຢູ່ເນາະ ເພິ່ນວ່າ. ໂອ້ຍ ຄັກບໍ່ ຄັກບໍ່? ຂອບອົກຂອບໃຈມັນນຳອ້າຍນຳນ້ອງມັນຫຼາຍໆເລີຍນີ້. ຂີ່ເປັນຢູ່ ຄັນລົດຈັກຂີ່ເປັນບໍ່ ລົດຈັກ? ເອີ ລົດຈັກຂີ່ບໍ່ເປັນດອກ. ໃຄຢູ່ ຂີ່ລົດຖີບນີ້ພໍໄດ້ຢູ່ ພໍໄດ້ຢູ່ ເຂົ້າບ້ານເຂົ້າເມືອງນະ. ຖືກຕ້ອງແລ້ວພໍ່ຕູ້ເອີຍ. ພໍໄດ້ເມືອຊື້ຫວານຊື້ຢາຫັ້ນແຫຼະກິນ ເປັນຫັ້ນເປັນນີ້. ບໍ່ດີກໍບໍ່ຕຽງແຫຼະ ເພິ່ນວ່າຊິຊື້ສັງກະສີມາສ້ອມອັນໃຫ້ຕົວເອງວ່ານະ. ເຂົາຍິນດີນຳອ້າຍແລ້ວວ່າ. ຍິນດີນຳອ້າຍເພິ່ນນັ້ນແຫຼະວ່າ. ສາທຸບຸນຄຸນເພິ່ນນັ້ນແຫຼະຕົວເອງວ່າ. ເພິ່ນນັ້ນແຫຼະມາສອງສາມເທື່ອ ເບົາລີແຫຼະມາຕົວເອງວ່າ ສອງສາມເທື່ອເພິ່ນມາ. ເຮົາຊື້ສັງກະສີມາໃຫ້ ຕະປູໂລໜຶ່ງ ໂດຍ ກ້ອນຕີອັນໜຶ່ງເດີ ໂດຍ ກ້ອນຕີໄມ້ ແລ້ວກະສັງກະສີ ໂດຍ 8 ຟຸດຫັ້ນ 10 ແຜ່ນ. ແລ້ວຝາກະຈາດເຮົາໃສ່ບໍ່ໄດ້ ລົດມັນກໍເຕັມເຄື່ອງອາດລາດຢູ່. ມີຢູ່ບໍ່ເພິ່ນຂາຍຢູ່ບ້ານນີ້? ມີຢູ່ດອກ. ຄັນເຮົາເອົາເງິນໃຫ້ເຈົ້າແລ້ວໄປສັ່ງໃຫ້ເພິ່ນມາສົ່ງໄດ້ບໍ່? ໂດຍ ໂດຍ ໄດ້ຢູ່ດອກ. ໂອເຄ ງ່າຍຢູ່ຊັ້ນນະ ເພາະວ່າເຮົາກໍຫຼາຍທາງໄປ. ຫຼາຍກັບບໍ່ຕິແຫຼະ. ແລ້ວກໍກັບບໍ່ຕິເດ້ ຄັນໄດ້ຊ່ອຍສ່ຳນີ້ ໂອ້ຍ ຍິນດີ ນົບມືສຸດສອກໄດ້ຍ່າເອີຍ. ເຮັດໄດ້ຊັ້ນ ໂອ້ຍ ແບບໃດນົບມືສຸດສອກ? ມັນເຮັດໄດ້ສ່ຳນີ້ກໍວ່າບຸນແຫຼະ ນ້ອຍນຳນ້ອງໄປນັ້ນແຫຼະ. ເພາະວ່າມັນໄກແຫຼະ ບາງທີກໍຢ້ານມາບໍ່ພໍ້ເຈົ້າ. ມື້ນີ້ກໍນັດລາວໄດ໋ພີ່ນ້ອງ ນັດ ນັດກໍຄືເປັນນັດ ຈິງໆກໍວ່າວຽກເຮົາກໍຫຼາຍຢູ່ທາງພຸ້ນ ແຕ່ວ່າໄດ້ນັດລາວເດ້. ເພາະເຮົາມາພີ້ມັນກໍຄ່ຳຫັ້ນນະ ເພື່ອຊິກັບໄປກໍຍາກຢູ່ ກໍບໍ່ເປັນຫຍັງເນາະ. ຍິນດີ ໂດຍ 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 ຍິນດີ ຍິນດີທີ່ຈະເອົາມາໃຫ້. ໄກກໍມາ ໄກປານໃດກໍມາ ບໍ່ເປັນຫຍັງ ຊ່ອຍກັນນີ້ແຫຼະເນາະ. ຄັນເຮົາເອງນີ້ໄດ້ບໍ່? ລອງເບິ່ງດູ ຂີ່ລອງເບິ່ງດູ. ມາແລ້ວ ໂອເຄ 90 ໂລໜຶ່ງ. ໂອ້ ໂອ້ ລາວ 90 ໂລ ປາດໂທ້. ຮະ ຍາງແວບ ຫັ້ນ. ຍາງແວບ ໃສ ແວບອີ່ຫຼີ ໃສ ໂອ້ຍ ເດ້ ສູບຊະກ່ອນ. ຮະ ສູບຊະກ່ອນ. ຢາງມັນນ້ອຍ ຢາງມັນນ້ອຍບໍ່? ຢາງມັນນ້ອຍ ຢ້ານບໍ່? ໂອ້ 90 ໂລເລີຍເນາະ. ບໍ່ ບໍ່ໄດ້ເປັນຫຍັງ. ໂອ້ຍ ບໍ່ໄດ້ວ່າ ບໍ່ແມ່ນວ່າຕັ້ງເວົ້າເອົາເດ້ພີ່ນ້ອງ ລົດລຸ້ນນີ້ເນາະ ບໍ່ກ້າຂຶ້ນໄດ໋ ບໍ່ດີເອີຍ. ມັນຕ້ອງໂຕແໜ້ນໜາກວ່ານີ້ແດ່. ແມ່ນ ໂຕອັນ ຕີນໃຫຍ່ເນາະ ຕາແຂ້ສະໄໝຕະກີ້ນັ້ນ. ອັນນີ້ມັນຄືບໍ່ແມ່ນວ່າໂຕທຳມະດາ 2,000 ບາດອັນນີ້. ໂດຍ ໂດຍ ຊື້ໃຫ້ເຈົ້າ. ໂດຍ ລາຄາ ພີ່ນ້ອງ ບາງຮ້ານກໍຖືກກວ່ານີ້ ບາງຮ້ານກໍແພງກວ່ານີ້. ໂດຍ ແຕ່ມັນມີເກຣດດີກວ່ານີ້ ແຕ່ວ່າເຮົາເງິນເຮົາບໍ່ພໍ. ໂດຍ ໂດຍ ປະມານ 3,000 ກວ່າບາດ. ສ່ຳນີ້ກໍດີ ໂຕ LA ບໍ່ ເພິ່ນເວົ້ານະ. ໂດຍ ອີຫຍັງຈັກຢ່າງນີ້ແຫຼະ. ມັນບໍ່ມີເນາະ ອັນວ່າອັນລົດຖີບຕາແຂ້ຄືຕະກີ້ເນາະ. ບໍ່ມີ. ລຸ້ນນັ້ນຕະກີ້ນະ ໂອ້ຍ ພິລຶກອີ່ຫຼີ. ແຕ່ວ່າອັນນີ້ກໍໂຕນ້ອຍສ່ຳເຈົ້ານີ້ ສ່ຳຊິຂີ່ ສ່ຳຊິຂີ່ ຂີ່ໄດ້ເລື່ອງຢູ່ດອກ. ຄົງບໍ່ໄດ້ຂີ່ເຂົ້າດົງເຂົ້າປ່າເນາະ. ຂີ່ເຂົ້າບ້ານ ຂີ່ເຂົ້າບ້ານໄປຊື້ປີ້ງໄກ່ປີ້ງກາ ຊື້ຫືດຊື້ຢາ ຊື້ຫັ້ນຊື້ນີ້ກິນ. ໄປຖຽງເຈົ້າພຸ້ນລະບັດນີ້. ໄປ ດຽວຊິແບກສັງກະສີໄປຊ່ອຍ. ແປັບໜຶ່ງເດີ ແປັບໜຶ່ງ ປະຕູຖ່ານນີ້ແປັບໜຶ່ງ. ຊິຂີ່ໂຕນນີ້ລົງເລີຍ. ແປັບໜຶ່ງ ແປັບໜຶ່ງ ຂີ່ແລ້ວຈູງກ່ອນນີ້ແຫຼະ. ແປັບໜຶ່ງ ຊິເອົາເງິນໃຫ້ກ່ອນ. ປະຕູ ອໍ ປະຕູ ໂດຍ ໂດຍ ມີປາຢູ່ບໍ່ຕູ້? ແລ້ວເອົາຜົນໄມ້ໄປໃສ່ຫັ້ນແຫຼະ ປາຊິວ. ອໍ ປາຊິວມັນເຂົ້າ ຜົນໄມ້ໄປໃສ່ ເພາະໃຫ້ມັນຊົນບໍ່ ຫຼືວ່າແນວໃດ? ໃສ່ມັນຊົນແດດຫັ້ນແຫຼະ. ລູກງົວມາກິນນ້ຳນະ. ໄປ ງົວຕູ້ເອງບໍ່? ງົວປະຕູບໍ່? ບໍ່ ນີ້ຖາມບອກໝໍນີ້ກ່ອນ. ມາ ເຮີ້ຍ ໄປໄລ່ແມ່ງົວນັ້ນເຂົ້າສວນແລ້ວ ເບິດແຕ່ໄລ່ເລີຍມື້ນີ້ບໍ່ອອກນັ້ນ. ງົວລາວບໍ່? ສາມມື້ນີ້ແຫຼະເຂົ້າສວນອັນນີ້. ໂອເຄ ໄປໄລ່ສາມມື້ນີ້ແຫຼະ. ໄປຢູ່ ໄປຢູ່ ໄປ. ວ້າ ລຶກໂພດເອົາກວ່າ ໄປໄລ່ເຫຼືອແຕ່ສວນນັ້ນ ບໍ່ມີອອກ ເມື່ອຍແຕ່ໄລ່ແລ້ວ ນີ້. ໂອ້ ເດືອມມາກ ຄັກໆໆໆ ສີແດງແທງໃຈ. ເວົ້າແລ້ວ ໂອ້ຍ ຂອບອົກຂອບໃຈຫຼາຍແຫຼະ. ຄັກໆເນາະ ຄັກເນາະ. ໂອ້ຍ ສຽວຢ້ານປຸ້ງເນາະກິນ ຢາງມັນແຕກ ຈົນຢາງຈະແບນໝົດແລ້ວ ຢາງໜັກໂພດ ໜັກໂພດ 90 ໂລເລີຍ. ໂອ້ຍ ຕາຍ ຕາຍຄັກ ເປັນໂທດໂລດບາດນີ້. ເຮີ້ຍ ປຶບ ໂອເຄ. ໂດຍ ໂດຍ ເຮັດຖຽງນີ້ເຈົ້າຊິຂຶ້ນສ້ອມເອງບໍ່ ຫຼືວ່າໃຫ້ລູກຫຼານເຮັດໃຫ້ນີ້? ໃຫ້ລູກຫຼານເຮັດໃຫ້. ແລ້ວແຕ່ ບໍ່ຍາກດອກ ໃຫ້ລູກຫຼານເຂົາ ຫາເຂົາທີ່ບ້ານນີ້ແຫຼະມາເຮັດໃຫ້ ຫາເຂົາ ເຈົ້າຊິເຮັດໃໝ່ເນາະ. ແລ້ວແຕ່ເຈົ້າເດີໂຕນີ້ເດີ. ໂດຍ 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 ເພາະວ່າ ມັນຢູ່ໃນຫັ້ນແຫຼະ ເຂົາໄປໄລ່ອອກໂລດ. ເອົາງົວລາວ ງົວລາວເບິດບໍ່? ບໍ່ແລ້ວ. ກິນເຂົ້າແລ້ວບໍ່ມື້ນີ້? ກິນເຂົ້າ ກິນແລ້ວ ແດ່ ປີ້ງປາກໍຢູ່ໃນນີ້ເລີຍ ກິນບໍ່ໝົດເຊົ້ານີ້ ໄປອັນໃສ່ໝອງອັນນີ້. ໂອ້ ເດ້ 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 ກິນ ນີ້ບໍ່ ປາໄປໃສ່ໝອງນະ? ປາໄປໃສ່ໝອງເດ້ ໃສ່ໝອງອັນນີ້ເດ້ ນີ້ມື້ນີ້ມາກິນມາແລງວ່າ ໄປໃສ່ນີ້ ໃສ່ປາກະປ໋ອງມາມ່າຊື້ມາໃຫ້ ບໍ່ໄດ້ກິນບໍ່? ກິນນີ້ແຫຼະ ກິນມື້ລະເລັກລະນ້ອຍຫັ້ນແຫຼະ. ກິນມື້ລະອັນສອງອັນໄປຫັ້ນແຫຼະ. ເອົາເມຍເທິງຄືພຸ້ນແຫຼະ ຍອມກິນໄປຫັ້ນແຫຼະ ຫາກິນໄປນຳຫັ້ນນະ. ໂອ້ຍ ເທິງຄື ກໍມັນບໍ່ເປືອງປານໃດ. ອັນນີ້ເຮືອນເກົ່າລາວເນາະ ຖ່າຍໃຫ້ເບິ່ງຫຼາຍເທື່ອແລ້ວ. ເຈົ້າຊິມ້າງບໍ່ ຫຼືວ່າຊິເຮັດໃໝ່ເລີຍ? ຊິມ້າງ ນີ້ມ້າງໃສ່ໃໝ່. ຄັນວ່າມີໄມ້ກໍບໍ່ມ້າງມັນກໍໄດ້ ເຈົ້າເຮັດໃໝ່ແລ້ວ ແລ້ວເຈົ້າລົງມາຢູ່. ໂດຍ ໂດຍ ມັນ ເຈົ້າຊິບໍ່ມີໝ່ອງຢູ່ລະຫວ່າງມ້າງ. ລະຫວ່າງມ້າງ ລະຫວ່າງເຮັດຫັ້ນນະ. ນີ້ນະ ຄັນມີໄມ້ນີ້ ໄມ້ບິກນີ້ສອງສາມຕົ້ນນີ້ກໍລວມກັນເຂົ້ານີ້ໂລດ. ແລ້ວແຕ່ ແລ້ວແຕ່ເຈົ້າ ຫາຫຼານນີ້ແຫຼະມາເຮັດ. ແລ້ວແຕ່ເຈົ້າເດີໂຕນັ້ນ. ໂດຍ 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 ສັງກະສີ 10 ແຜ່ນ ກະປະມານນີ້ແຫຼະ. ໂດຍ ຊື້ມາໃຫ້ແຫຼະ. ຕະກີ້ວ່າຊິແກ່ຜ້າກະຈາດມາໃຫ້ເລີຍຫັ້ນແຫຼະ ແຕ່ວ່າເຄື່ອງກໍເຕັມຢູ່ຫຼັງລົດ. ໂອ້ຍ ມັນບໍ່ນັ້ນແຫຼະ ຂອບຄຸນໄດ້ສ່ຳນີ້ກໍຍົກມືສຸດສອກແຫຼະຍ່າເອີຍ. ຄືແນວ ໂດຍ ໂດຍ ຄືແນວມັນ ເພາະວ່າບັດນີ້ບໍ່ຍາກດອກ ບັດນີ້ເຈົ້າມີລົດຖີບແຫຼະ. ໂດຍ ເຈົ້າຂີ່ໄປ ໄປສັ່ງໄປເອົາຫຍັງເອົາໃຫ້ເຂົາເຈົ້າມາແລ່ນມາສົ່ງຄາວດຽວ. ວ່າຄົນໃນບ້ານລາວເອງບໍ່ຍາກດອກພີ່ນ້ອງ. ຍາກດອກ ບັກຕ້ອຍ. ບັກຕ້ອຍ. ຕ້ອຍ ມັນຂາຍຜ້າເດ້. ມັນຂາຍຜ້າກະຈາດບໍ່? ຂາຍ ມັນຂາຍຜ້າກະຈາດ. ໂອເຄ ຊັ້ນນະ ມາແຕ່ເໜືອພຸ້ນລະມາຂາຍ. ໂອເຄ ແຜ່ນເທົ່າໃດ? ຈັກຍັງວ່າ 60-70 ນີ້ແຫຼະ. ລອງເບິ່ງ ລອງເບິ່ງ. ພີ້ມາ ພີ້ມາ ພີ້ປະຕູບັດ ໝ່ອງໃດມັນຮົ່ມໆແດ່ເນາະ. ນີ້ແຫຼະ ບ່ອນຮົ່ມກໍພີ້ແຫຼະ. ແດດໜ້ອຍໜຶ່ງ. ນີ້ແຫຼະ ນັ່ງເທິງບ່ອນຮົ່ມພີ້ແຫຼະ ນັ່ງລົດເທິງນີ້. ຍູ້ໄປລົດຖີບເຈົ້ານີ້ ຢາກໃຫ້ມັນ ເຈົ້ານັ່ງກັບລົດຖີບພຸ້ນ. ຍົກໄປກໍໄດ້ຕົວະ. ໂອເຄ ນັ່ງລົງບາດ. ສັງກະສີ 10 ແຜ່ນ 8 ຟຸດເດີ ຄວາມຍາວ. ໂດຍ. ດີແຫຼະ ຕູບກໍບໍ່ໃຫຍ່ປານໃດ. ພໍດີຢູ່. ພໍດີຢູ່ຕູບ. ເຈົ້າກໍກະເອົາພໍດີແລ້ວ ມຸງສັງກະສີ ແລ້ວກະເບິ່ງຝາກະຈາດຊິໃຊ້ສ່ຳໃດ. ໂດຍ ໂດຍ. ເພາະຊິຮອດຍາມຝົນແລ້ວເດ້ນີ້ ຈັ່ງເອົາໄປເອົາມາຈັກໜ້ອຍນີ້. ເດືອນ 3 ນີ້ແຫຼະ. ມັນຊິລຳບາກເຈົ້າ. ນັ້ນແຫຼະ ກໍບໍ່ແມ່ນຫຍັງດອກ. ຫາລູກຫາຫຼານແລ້ວມາເຮັດໃນມື້ອື່ນນີ້. ບໍ່ເປັນຫຍັງ ແລ້ວແຕ່. ມື້ອື່ນໃຫ້ເຂົາເຮັດໃຫ້ມັນແລ້ວ. ກໍບໍ່ໄດ້ຟ້າວດອກ ແລ້ວແຕ່ເຈົ້າ. ໂດຍ ແລ້ວແຕ່ເຈົ້າ ໂດຍ ຊິເຮັດ ໂດຍ ເຮັດຍາມໃດກໍສຸດແລ້ວແຕ່ ມີເວລາກໍເຮົາຊິມາຖ່າຍຄລິບ. ມີເວລາຈະມາຖ່າຍ ໃຫ້ຜູ້ໃຫຍ່ເພິ່ນເບິ່ງວ່າເຈົ້າເຮັດແລ້ວສ່ຳໃດຈັ່ງໃດຫັ້ນນະ. ເພິ່ນວ່າແລ້ວກໍມີເວລາກໍມາຖ່າຍເອົາແລ້ວ. ໂດຍ ໂດຍ. ສອງສາມມື້ ຫຼື ສີ່ຫ້າມື້. ໂອເຄ. ມື້ໃດວ່າງກໍມາຖ່າຍເອົາກໍໄດ້. ໄດ້ ໄດ້. ໂອເຄ ເພາະເພິ່ນຖ້າເບິ່ງຢູ່. ໂດຍ ໂດຍ ໂດຍ. ເພິ່ນກໍຕ້ອງໄດ້ເຫັນຫັ້ນນະວ່າ ບໍ່ເຫັນ ເພິ່ນເຫັນກໍບໍ່ໄດ້ເລີຍ. ເບິ່ງ ເຮົາຊິເອົາເງິນໄວ້ໃຫ້ເດີ. ລົດ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ເຫຼືອ 1,120,000 30 40 50 60 70 ພັນພຸ້ນບໍ? 2,107,000 ເກືອບໜຶ່ງ ອັນນີ້ເດີ. ໂດຍ. ອາດຈະເອົາໄວ້ໄປຊື້ຜ້າກະຈາດເດີພໍ່ເຖົ້າເດີ. ໂດຍ ໂດຍ ໂດຍ. ຊິມື້ແລງໃຫ້ເຂົາເອົາມາໃຫ້ຜ້າກະຈາດ. ໂອເຄ ໄປຊື້ໄດ້ເດີ ໄປຊື້ ໂດຍ ແລ້ວເຮົາຊິມາຖ່າຍຄລິບໃຫ້ຜູ້ໃຫຍ່ໃຈດີເພິ່ນເບິ່ງນີ້ ເພິ່ນເບິ່ງຢູ່ຕອນນີ້ກໍໄດ້ນີ້ ເຮົາ ໂດຍ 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 ໄລຟ໌ຢູ່ນີ້ ໄປຖ່າຍ ກະວ່າ ຂອບອົກຂອບໃຈຫຼາຍນຳຜູ້ໃຫຍ່ໃຈດີເພິ່ນແຫຼະ ເຖິງບ່າວລີແຫຼະເນາະ ໃຫ້ຢູ່ດີມີແຮງ ໃຫ້ເພິ່ນລ່ຳເພິ່ນລວຍ ໝື່ນເທົ່າພັນເທົ່າພຸ້ນແຫຼະ ໃຫ້ເພິ່ນອາຍຸໝັ້ນຂວັນຍືນ. ໂດຍ. ໃຫ້ເພິ່ນຮັ່ງເພິ່ນມີກວ່າເກົ່າອີກ. ໂດຍ. ເຖິງບ່າວລີ ເຖິງ ຂອບໃຈ ບ່າວຕຽງຫັ້ນແຫຼະ. ເອົານີ້ຊະ ເບິ່ງ ເຮົາຊິເວົ້າໃຫ້ຟັງໃໝ່ແປັບໜຶ່ງເດີ. ໂດຍ ໂດຍ. ເຮົາຊິເວົ້າໃຫ້ຟັງ ມີຜູ້ໃຫຍ່ໃຈດີສອງທ່ານທີ່ຝາກມາຊ່ອຍເຈົ້າຕາມທີ່ເຮົາເວົ້າໃນຮອບກ່ອນຫັ້ນເດີ ພໍ່ຕູ້ເດີ. ໂດຍ ໂດຍ ໂດຍ. ຜູ້ໃຫຍ່ໃຈດີທ່ານໜຶ່ງຫັ້ນ ເພິ່ນຊື່ວ່າແມ່ແຄດ. ໂດຍ. ແມ່ແຄດຢູ່ຝັ່ງໄທ ແລະ ຜູ້ໃຫຍ່ໃຈດີອີກທ່ານໜຶ່ງຫັ້ນ ເພິ່ນຢູ່ຕ່າງປະເທດ. ໂດຍ. ເພິ່ນເປັນພໍ່ໃຈດີຊະ ເຮົາວ່າພໍ່ໃຈດີກໍໄດ້. ໂດຍ ໂດຍ. ແລະ ບັດນີ້ລະເຮົາຊື້ເຄື່ອງຂອງມາໃຫ້ເຈົ້າຮອບກ່ອນນີ້ເປັນຂອງແມ່ແຄດ ແລະ ເງິນມັນຍັງເຫຼືອຢູ່ຈຳນວນໜຶ່ງ. ໂດຍ. ແລະ ເຮົາເລີຍຫັກເອົາໄປຊື້ລົດຖີບ. ໂດຍ. ຫັກເອົາເງິນພໍ່ໃຈດີເພິ່ນແດ່ ຂອງແມ່ແຄດແດ່ ມັນບໍ່ພໍເດ້ ຂອງເພິ່ນກໍລວມໃສ່ກັນ. ໂດຍ. ໄປຊື້ລົດຖີບມາໃຫ້ເຈົ້ານີ້ 2,000 ບາດ ລົດຖີບນີ້ ໂດຍ ພີ່ນ້ອງເອີຍ. ໂດຍ. ໄປຊື້ສັງກະສີນີ້ ສັງກະສີນີ້ 330,000 ກີບ. ໂດຍ. ແຜ່ນລະ 33,000. ໂອ້. ຊື້ຢູ່ຮ້ານໃຫຍ່ມັນໄດ້ ຊື້ຢູ່ຮ້ານຍ່ອຍອາດຊິບໍ່ໄດ້. ເດືອນແພງກວ່ານີ້ 40 ກວ່າພັນພຸ້ນແຫຼະ ຕາມເຮົາຊື້ແຕ່ເກົ່າ. ແມ່ນໆ. ໂດຍ ໂດຍ. ປະມານນັ້ນພໍ່ເຖົ້າເອີຍ. ແລະ ເຫຼືອເງິນຢູ່ລ້ານປາຍ ເຈົ້າໄປຊື້ ສົມມຸດວ່າໄປຊື້ສັງກະສີຈັກ 10 ແຜ່ນບໍ່ ຫຼື ຫ້າຫົກແຜ່ນ ເຈັດແຜ່ນ ກໍມັນເຫຼືອ ເຈົ້າກໍໄວ້ໃຊ້ເດີ. ໂດຍ. ເງິນຫັ້ນກໍໄດ້ ຊື້ໃສ່ຈົນມັນພໍພຸ້ນແຫຼະ. ບໍ່ເປັນຫຍັງ. ສັງເງິນ ຝາແດ່ ເຈົ້າ. ຝານີ້ກໍສັງກະສີຕົວໃດບໍ່ພໍກໍຊິຊື້ມາຕື່ມໃສ່ຫັ້ນແຫຼະ. ເຈົ້າ ເຈົ້າ. ໄດ້ນີ້ກໍ ໂອ້ຍ ຂອບບຸນຂອບຄຸນຫຼາຍໆແຫຼະ ເຫັນໄດ໋. ກະເຂົ້ານ້ຳກໍເຫັນທີມງານເອົາມາໃຫ້ຢູ່ແມ່ນບໍ່? ເອົາມາໃຫ້ຢູ່ ເພິ່ນເອົາມາໃຫ້ຢູ່ໄດ໋. ບ່າວແສນ ບ່າວບຸນເຫັນເອົາມາໃຫ້ຜູ້ລະສອບຜູ້ລະນະ. ເພິ່ນກໍເອົາມາໃຫ້ເດ້ ໃນໃສ່ໃນຊີ້ນເພິ່ນເອົາມາໃຫ້ນີ້ ກິນໝົດເດ້ຫັ້ນເດ້. ເພິ່ນເອົາໃຫ້ຊີ້ນມື້ນັ້ນກໍຍັງຢູ່ຫາ ຫ້ອຍໄວ້ນີ້ເລີຍ. ຫ້ອຍຕາກແດດມາ ຕາກແດດເດີ ບໍ່ແຫ້ງເພິ່ນວ່າ ຫ້ອຍໄວ້ນີ້ເລີຍ. ກິນມື້ລະຕອກສອງຕອກໄປຫັ້ນແຫຼະ. ຫາກິນໄປນຳແດ່ ປະຢັດໄປນຳວ່າ. ເທື່ອໂຕບໍ່ໄດ້ຫາ ປະເທດນີ້ໄດ້ຊະ ເທື່ອ ບໍ່ຍາກດອກ ເຈົ້າປາກດຽວ. ໂດຍ ບໍ່ແມ່ນເວົ້າດອກ ໂຕຜູ້ດຽວນະ. ໂດຍ. ກິນມັນກໍ ໂອ້ຍ ມັນບໍ່ເປືອງປານໃດດອກ ພີ່ນ້ອງ ຄືເວົ້າຫັ້ນແຫຼະ. ປາສີ່ຫ້າໂຕ ເຊົ້ານີ້ກໍໄປຢາມມອງກໍປີ້ງກິນ ຍັງຢູ່ຫັ້ນແຫຼະ. ໂດຍ ໂດຍ. ກິນກໍບໍ່ໄດ້ເປືອງ ພໍໄປເລີຍ ໄປຕະຫຼອດເຈົ້າກໍເນາະ. ໄປຫາໄປກິນນີ້ແຫຼະ ຫາຢູ່ໄປບໍ່ຖອຍນີ້ແຫຼະ ຢອກໆແຢກໆ ນຳໝູ່ນີ້ແຫຼະໄປ. ພໍໄດ້ກິນ ພໍໄດ້ກິນ ຫາສູ້ຊີວິດໄປນີ້ແຫຼະ. ລາວວ່າສູ້ຊີວິດເດີເຖົ້າເດີ ລາວວ່າບ່າວນັ້ນ. ໂດຍ ວ່າເຮັດໃດ ບືນຈົນເຖົ້າພຸ້ນ ຈົນໄປບໍ່ເປັນພຸ້ນແລ້ວວ່າ. ໂດຍ ບືນຈົນໄປບໍ່ເປັນ ຄັນໄປບໍ່ເປັນເດີ ສຸດແລ້ວວ່າ ຄັນຕາຍກໍມາເບິ່ງເດີວ່າ. ຕາຍກໍມາເບິ່ງແດ່ຕົວເອງວ່າ. ໄກກໍມາເບິ່ງແດ່ ຄັນຕາຍກໍໄດ້. ເຮົາວ່າ ບ່າວໄປສັງສາ ມີຜູ້ຍິງມາພຸ້ນ ບ່າວແສງ. ແລ້ວຢ່າລືມຕະປູ ໂດຍ ຄ້ອນຕີເຮົາກໍຊື້ມາໃຫ້ແລ້ວ ບໍ່ຍາກ. ໂດຍ ແລະອັນນັ້ນ ໂອ້ ເຫຼັກກັດຕະປາເຈົ້າກໍມີຢູ່ເນາະພຸ້ນເນາະ. ອັນເດ ມີແນວຕັດຢູ່ລາວກໍໄດ້. ມີແນວ ຕັດໄມ້ຕັດຕອກ. ໂດຍ ມາຮ້ອງໂປ້ໂອກເອກໂອກເອກ ນຶກວ່າຊິບໍ່ເຫັນກີ້ນີ້. ໄປໄລ່ງົວວ່າຊັ້ນ. ໄລ່ງົວ. ເຝົ້າອ້ອຍໃຫ້ເຂົາເຈົ້າພ້ອມບໍ່ເຈົ້ານະ? ເຝົ້າມອນ ບໍ່ແມ່ນອັນນັ້ນດອກ ເອື້ອຍນ້ອງຫັ້ນແຫຼະ ເອື້ອຍນ້ອງເຂມຂາຫັ້ນແຫຼະ. ຄົນບ້ານດົງຂະຍຸງ. ເຫັນງົວ ເຫັນງົວເຂົ້າແລ້ວກໍໄລ່ໃຫ້ເພິ່ນ. ເຫັນງົວເຂົ້າແລ້ວກໍໄລ່ໃຫ້ເພິ່ນ ລາງເທື່ອເພິ່ນໃຫ້ເພິ່ນໄດ້ຊື້ຢາສູບ 40-50 ກໍເອົາຫັ້ນນະ. ດີກວ່າປາມັນກິນລ້າ. ໂອ້ ແມ່ນ ເຂົາຕັດແລ້ວ ມື້ອື່ນເຂົາກໍຕັດແລ້ວນີ້. ມື້ອື່ນເຂົາກໍເລີ່ມຕັດແລ້ວບັດນີ້. ເຈົ້າ ເຈົ້າ. ເຝົ້າໄປຫັ້ນແຫຼະ ເຫັນໃນຫູໃນຕາເພິ່ນໄລ່ອອກ. ແມ່ນຫັ້ນແຫຼະ. ບໍ່ໄລ່ເພິ່ນບໍ່ໄດ້ ເຮັດຈັ່ງໃດຊັ້ນ. ໂອ້ຍ ເຖົ້າຄືງົວເຂົ້າຄືບໍ່ໄລ່ແດ່ ເພິ່ນວ່າ. ນີ້ກໍໄດ້. ຊິວ່າໂພດອີກເນາະ. ຊິວ່າໂພດອີກ. ເຫັນແລ້ວກໍເຝົ້າໃຫ້ນະ. ຄວາມດີເຮີ້ຍ. ຄວາມດີ ສູ້ຄວາມດີບໍ່ໄດ້ດອກ ມັນຫຍັງກໍໄດ້. ນັ້ນແຫຼະ ຈຶ່ງວ່າອັນເຮົາເອີ່ຍໃສ່ໃຜມັນກໍພໍໄດ້ນະ ເຂົ້ານ້ຳນ້ຳປາກໍໄດ້. ເຮັດໄປແບບນີ້ແຫຼະ. ເຮັດສົມໂຕບໍ່ມີແຫຼະ. ໂດຍ. ຫາກິນໄປແຫຼະ ເຫັນນີ້ກໍໄລ່ໃຫ້ເພິ່ນ ຄືໝໍໂທນຢູ່ໂຮງສີກໍເຫັນງົວເຂົ້າສວນມັນຢູ່ພາກຫ້ວຍນີ້ກໍໄລ່ເອົາໃຫ້ມັນ. ໂດຍ. ໄປລາງເທື່ອໄປພໍ້ຫັ້ນພໍ້ນີ້ມັນກໍເອົາໃຫ້ຢູ່ໄດ໋. ເຮົາເອົາເມຍໄປໂຮງໝໍກໍເບິ່ງເຮົາເດີ ມັນວ່າ ຄົນແຖວບ້ານໂທນ ຄົນແຖວບ້ານນັ້ນນະ ມາເອົາເມຍຢູ່ດົງພຸງນີ້ແຫຼະ. ແຖວບ້ານພຽງບ້ານມົງໄຂ່ ມົງໄຂ່ ນາກະລາ ຜົມເອົາ ກໍເຮັດໂຮງງານນ້ຳຕານນັ້ນແຫຼະ ໝໍກໍໄດ້. ເມຍໄປໂຮງໝໍ ເມຍກໍ ເມຍລາວໄຂ້ເປັນຫຍັງ ໄວຣັສ. ໄວຣັສໄປຊັ້ນນີ້ ເອີ້ນໄປຊັ້ນນີ້ ໄທຣັດ ໄທລິດບໍ່ ໂລກໄທຣັດບໍ່ ກິນກະດູກ ໄທຣັດ. ນັ້ນໂລກກິນກະດູກຫັ້ນນະ. ໂອ້ ໂລກກິນກະດູກ ມັນກໍຈ່ອຍລົງ ຈ່ອຍລົງ ອີເພັດກໍໄດ້. ໂດຍ ໂອ້ຍ ໂດຍ. ໂອ້ຍ ປົວກັນໄດ້ວ່າເຮົາຖືກໄດ້ໂທນເອີຍວ່າ ມັນກໍຄືວ່າ ເຮົາກໍໄປສຸດຍອດຫັ້ນແຫຼະ ເຮົາຖືກມາແລ້ວວ່າ ກໍບໍ່ມີລູກມີເມຍກະເຕັກແລ້ວວ່າ. ມັນບໍ່ຄືຄູ່ມື້ນີ້ ຕະເລາະຕະລອຍຢູ່ ຫາກິນສູ້ຊີວິດໄປວ່າ. ໂດຍ. ເຂົາວ່າໄດ້ເອີຍ ດີລະຕູ້ເອີຍວ່າ ເຮົາກໍບໍ່ໄດ້ນັ້ນດອກ ທີ່ຕົນບໍ່ເຫັນເນາະ ມາໂທນມານີ້ກໍແວ່ປຶບ ຮ້ອງແຄ່ແລ້ວ. ເຂົ້າບ້ານບໍ່ເຖົ້າ ເຂົ້າບ້ານແລ້ວກໍຈອດເອົາປັບແລ້ວບາດນີ້. ເຈົ້າເກັບໄວ້ຈົບດີຫັ້ນແຫຼະ ເງິນທອງ ແລ້ວກໍ ໂດຍ ໂດຍ. ລົດລາງນີ້ກໍໄດ້ ຊິ ແມ່ນນີ້ແຫຼະ ໃສ່ກະແຈເມຍ ໄປແນວໃດ ໄປຊື້ກະແຈມາລັອກໄວ້ ຊື້ກະແຈແລ້ວມາໃສ່ໄວ້. ຊື້ກະແຈເປັນໂຄໂສ້ໃຫຍ່ແລ້ວ. ຊື້ກະແຈຢູ່ຮ້ານຫວຽດໃຫ້ມັນລັອກໄວ້ ເພາະວ່າ ເດ້ ເຂົາເຂົ້າໄປເລີຍເດ້ ເທົ່າໃດຄັນລົດເຂົາເຂົ້າໄປຕັດອ້ອຍ. ໂດຍ. ສະອອນເຂົາຢູ່ໄດ້ຜູ້ລະ 9 ລ້ານ 10 ລ້ານເມືອກໍໄດ້. ໂອ້ ມາເປັນຄອບຄົວເນາະ. ໂດຍ. ຕັດມັດລະ 1200 ສວນໜຶ່ງບໍ່ແມ່ນນ້ອຍໆເດ້ບາດນີ້. ໂດຍ. ສວນໜຶ່ງກໍຕັ້ງ ໂອ້ຍ ຕັ້ງເທົ່າໃດຕັນນະ. ໂດຍ. ຢູ່ໄປປະຕູເອີຍ ບໍ່ເປັນຫຍັງດອກ ເຈົ້າກໍໄດ້ ມີເຂົ້າມີນ້ຳກິນແລ້ວບາດນີ້. ໂດຍ. ມາມ່າ ປາກະປ໋ອງ ເຂົ້າຕົ້ມຂະໜົມກໍຍັງຢູ່ດອກເນາະ. ຍັງຢູ່ ແຕ່ວ່າ ໂອ້ຍ ຂອບອົກຂອບໃຈມັນຫຼາຍເລີຍ ພວກອັນບ່າວນະມາກໍ ຂອບອົກຂອບໃຈຫຼາຍ ເຈົ້າມາກໍໄດ້ວ່າ. ໂດຍ. ບໍ່ແມ່ນດອກວ່າຂ້ອຍເຫັນແຕ່ແກ່ໄດ້ ມາຢ້ຽມມາຢາມ ຂ້ອຍກໍດີໃຈຢູ່ແລ້ວວ່າ. ບໍ່ແມ່ນເຫັນແຕ່ໄດ້ຫັ້ນໄດ້ນີ້ດອກວ່າ. ເຫັນແກ່ມາຢ້ຽມມາຢາມ ຂ້ອຍກໍມີແຮງຢູ່ແລ້ວ ຄັນເພິ່ນມາຊ່ອຍ ຄົນກະດູກທຸກຍາກ ໂອ້ຍ ແຮງສາທຸແລ້ວວ່າ ຂໍໃຫ້ເພິ່ນອາຍຸໝັ້ນຂວັນຍືນ ໃຫ້ເພິ່ນ ໂດຍ ລ່ຳລວຍ 10 ເທົ່າ 20 ເທົ່າພຸ້ນແຫຼະ. ໂດຍ. ໃຫ້ເພິ່ນຮັ່ງເພິ່ນມີກວ່າ ອາຍຸໝັ້ນຂວັນຍືນແຫຼະ ຜູ້ໃຫຍ່ໃຈດີ ໃຈດີເພິ່ນກໍໄດ້. ໂດຍ. ດີແລ້ວ ດີແລ້ວ ພໍ່ເຖົ້າໄວ້ ຂີ່ໄດ້ລົດຖີບຂີ່ເມືອເຮືອນລາວກໍໄດ້ ພີ່ນ້ອງ ສະບາຍນະ ສະບາຍບາດນີ້ ຍ່ອຍໆໄປໂລດ ເພາະວ່າຍ່າງນີ້ກໍເຫິງເຕີບ. ຂີ່ນີ້ແກ ບ່າວນັ້ນລາວວ່າເຫິງເຕີບແລ້ວ ຍ່າງນີ້ເປັນຫຼັກ ເຫິງ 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 ອ້າຍ ຫຼັກປາຍ ນ້ອງເຂີຍອັນ ບ່າວບຸນ ນ້ອງເຂີຍບ່າວຈັນ ລຸງບ່າວບຸນຫັ້ນແຫຼະ ບ່າວບຸນສາລະວັນ ບ່າວບຸນສາລະວັນ ບ່າວແສນ ບ່າວຈິດ ເຫັນເພິ່ນມາມື້ນະ. ແມ່ນແຫຼະ ບ່າວບຸນເຜີຍບໍ ແລ້ວກະບ່າວຕຽງແດ່ ບ່າວແອນ ຈັກຢູ່ດອກນະ. ຈັກຢູ່ດອກ. ໂດຍ. ວກມານຳຫຼັງນີ້ ມື້ວານນີ້ບໍ່ແມ່ນຊຸມມັນມາ ມື້ນີ້ຊຸມໃໝ່. ມີຜູ້ມາຫາອີກມື້ວານນີ້? ມື້ວານນີ້ຊຸມໃໝ່. ຊຸມໃໝ່. ເຫັນເພິ່ນພໍ້ເຈົ້າຢູ່ຕິ? ຮະ? ບໍ່ພໍ້ເດ້. ໃຜເວົ້າໃຫ້ຟັງຊັ້ນ? ຮະ? ເດ້ ພວກເຂົາກາຍມານີ້ວ່າ ເຂົາມາເອີ້ນຫາວ່າ ເອີ້ນຫາເຈົ້າວານນີ້ວ່າບໍ່ເຫັນວ່າ. ເດ້ຍ່າງມານຳທາງ ຍ່າງມາແຕ່ໄຊມອງຫັ້ນແຫຼະ. ພາຍພຸ້ນ. ໄດ້ປານີ້ຫາຫົກໂຕແລ້ວມາປີ້ງເຊົ້ານີ້ ປີ້ງກິນເຊົ້ານີ້ ກິນແລ້ວກະເຫັນງົວເຂົ້າ ແລ້ວກໍໄປໄລ່ງົວນັ່ງ. ໂດຍ. ນັ່ງ ແຕ່ວ່ານັ່ງເຊາະໄມ້ນີ້ແຫຼະ ຂໍມັນ ຂໍນີ້ເຊາະໄມ້ນີ້ ໄມ້ນີ້ທະ ເຊາະ ໂດຍ ໄມ້ນີ້ດິນທະ ຂາວ. ໂດຍ. ຢູ່ ໂອ້ ຖືວ່າໜັກນະ ພີ່ນ້ອງ ລາວກໍໄດ້. ໜາວບໍ່ມື້ຄືນນີ້? ບໍ່ເວົ້າເລີຍເນາະ. ຮົ່ມຢູ່ ບໍ່? ບໍ່ໜາວປານໃດ ບໍ່ໜາວປານໃດເດ້. ທຳມະດາບໍ່? ເອີ ທຳມະດາ ຮົ່ມໆນັ້ນແຫຼະ ຊ້ອນກັນນັ້ນແຫຼະ ເກືອບກໍໄປຫັ້ນແຫຼະ. ຮົ່ມແລ້ວຕິ? ຮະ? ຮົ່ມແລ້ວຕິ? ເອີ ຮົ່ມແລ້ວກໍໃສ່ຖົງມັນຄືເກົ່າຫັ້ນແຫຼະ. ເອົາ ຮົ່ມແລ້ວໃສ່ຖົງໄວ້ຄືເກົ່າ. ເອີ ພັບມັນຄືເກົ່າເດ້ ຖົງຄືເກົ່າ. ເພາະວ່າລີຊື້ຜ້າຫົ່ມໃໝ່ຫຍັງໃໝ່ມາໃຫ້ລາວເບິດນະ. ໂດຍ ແລ້ວກໍໄດ້. ເອີ ນີ້ແຫຼະເພິ່ນ ແຕ່ເພິ່ນມາເບິ່ງກໍໄປເບິ່ງເອົາແລ້ວ ເພິ່ນເຄື່ອງເພິ່ນຊື້ມາໃຫ້ຕົວເອງວ່າ. ເພິ່ນກໍຖ່າຍເອົາແຫຼະ ເດ້ ເພິ່ນຊື້ມາໃຫ້ຕົວເອງ ຂອບຄຸນ ຂອບຄຸນເພິ່ນແຫຼະ ຜ້າຫົ່ມທີ່ນອນຕົວເອງວ່າ. ຖ້ວຍບ່ວງເພິ່ນຊື້ມາໃຫ້ຄົບໝົດແລ້ວວ່າເດ້. ຖ່າຍເອົາແຫຼະ ເບິ່ງ ເຂົ້າໄປເບິ່ງລົດຕົວເອງວ່າ. ກໍຫຍັງ ປາກະປ໋ອງແດ່ ໝີ່ໄວໆແດ່ວ່າ ເຂົ້າຕົ້ມຂະໜົມແຫຼະ ເພິ່ນຊື້ມາໃຫ້ວ່າ ປາຢູ່ເທິງຂວນນະ ໃສ່ຫັ້ນເດ້ ເທິງຂວນ ປາຢູ່ແກັດເທິງພຸ້ນແຫຼະ. ວ່າເທິງຂວນ. ເຈົ້າບໍ່ຢູ່ ລະວັງຄົນລັກໄດ໋ແບບນີ້. ໂອ້ຍ ໂອ້ຍ ໃຜລັກ ຄົນຢູ່ໃກ້ໆ. ເອີ. ບໍ່ໃຜລັກດອກ. ບໍ່ພາໄປກໍໄດ້ ຫາປູຫາປາກໍໄດ້. ໂດຍ. ແນວກິນກໍມີຢູ່ເດ້ ຢູ່ເຮືອນແດ່. ກິນຮອດ ມັນບໍ່ຢາກຢູ່ບໍ່ເປັນນີ້ແຫຼະ. ເຄີຍໄປຕິ? ເຄີຍໄປຢູ່ ເຄີຍໄປແລ້ວມັນຢູ່ບໍ່ເປັນ ຍ່າງ ເວົ້າຕາມຊື່ນີ້ແຫຼະ. ໂດຍ. ມັນເປັນຍ່າງຍົກໆແຍກໆນີ້ແຫຼະ ຄົນບາງຄົນເຄີຍຫາຢູ່ຫາກິນເນາະ. ແຕ່ຍາຍຢູ່ແຕ່ກີ້ກໍມີແຕ່ຫາໜໍ່ໄມ້ ຫາໜໍ່ໄມ້ຫົວມັນມາຂາຍ ມາໃຫ້ລາວຂາຍນະ ຍາມໜໍ່ໄມ້ອອກ ໜໍ່ໄມ້ໄຫຼ ມາຫຍັງມາຕົ້ມມາເຕັມ. ໂດຍ. ໃຫ້ລາວໄປຂາຍຕົ້ມ ພໍໄດ້ເງິນນະ. ຈັ່ງວ່າ ເອີ ສູ້ຊີວິດໄປ ບໍ່ຖືກໂຕເລີຍຕາຍແລ້ວ ຈັ່ງໄດ້ຊິເວົ້າ. ຍອມ ມາເຖົ້ານັ້ນມາ ບ່າວນັ້ນລະກໍມານັ່ງຄຽງຂ້າງ ມາຖາມເລື່ອງເມຍກໍນ້ຳຕາຄູກ ໂອ້ຍ ລາວວ່າບໍ່ສູ້ໄດ້ ລາວບັດນີ້ໄປ ເຮົາ ລາວວ່າ. ບໍ່ຖາມແລ້ວ ເຮົາບໍ່ຖາມແລ້ວ ເຮົາຮູ້ແລ້ວ. ເອີ ໂອ້ ຖາມດຽວເຈົ້າຊິໄຫ້ອີກ ບໍ່ເປັນຫຍັງ ອົດເອົາແຫຼະພໍ່ເຖົ້າເອີຍ. ໃຜກໍຈະໄປໝ່ອງດຽວກັນຄືເວົ້າຫັ້ນແຫຼະ ເອົ້າ ເຮັດຈັ່ງໃດ? ຕ່າງແຕ່ຫູໄປຊ້າໄວ. ແມ່ນ ຊ້າໄວແຄ່ນັ້ນແຫຼະ. ແຕ່ວ່າ ໂອ້ຍ ຂອບໃຈນຳເພິ່ນແດ່ ຜູ້ໃຫຍ່ກໍໄດ້ວ່າ ຄືແຕ່ເຈົ້າກັບຜູ້ມາເປັນຫົວບຸນກໍສາທຸບຸນຄຸນ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍໄປເມື່ອໜ້າເມື່ອໃນຫັ້ນແຫຼະ. ໂດຍ. ເອີ ອາຍຸໝັ້ນຂວັນຍືນ. ໂດຍ. ເບິ່ງລູກເບິ່ງຫຼານໄປຫັ້ນແຫຼະ ຄັນເຖົ້າຄັນແກ່ກໍໄດ້. ເອີ. ເປັນຫຼັກເປັນຖານແຫຼະ ເບິ່ງລູກເບິ່ງຫຼານໄປ ດີແຫຼະ ມັນແບບນີ້ ມີຜູ້ຫົວໃຈທຳບຸນ ສິນກິນທານ. ນັ້ນແຫຼະ ເງິນນຳເຮົາກໍເບິດເທົ່ານີ້ບັດນີ້ເດີ. ໂດຍ ໂດຍ ໂດຍ. ເບິດຊ່ຳນີ້. ໂອ້ຍ ໂດຍ. ຄັນວ່າມີເວລາ ມີ ເຮົາໄດ້ຜ່ານ ມີໂອກາດມາກໍຊິມາຢ້ຽມຢູ່ດອກ. ໂດຍ ໂດຍ. ຊິມາເບິ່ງ. ເອີ ມາຈອບມາຫຍັງເບິ່ງແດ່. ມາຈອບເບິ່ງ. ບໍ່ແມ່ນວ່າຈະເຫັນແຕ່ແກ່ໄດ້ດອກ ກາຍໄປກາຍມາ ເຂົ້າມາຫຼິ້ນນຳແດ່ ມາເວົ້ານຳແດ່. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ. ເອີ ກາຍໄປກາຍມາ ໂອ້ຍ ເຖົ້າລາວຢູ່ບໍ່ ກໍແວ່ມາຫຼິ້ນນຳແດ່. ບໍ່ແມ່ນວ່າຈະເຫັນແຕ່ແກ່ໄດ້ດອກ ມາເລີຍ ລູກຫຼານມາຫຼິ້ນນຳກໍ ໂອ້ຍ ດີມົກດີໃຈເດ້ ຂ້ອຍກໍໄດ້ມີຜູ້ປາກເວົ້ານຳຫັ້ນນະ. ເອີ ມີຜູ້ອົບຮົມນຳເດ້ ກ່ອນນັ່ງຄົກມົກກ່ອນແຫຼະ ນັ່ງຄົກມົກມັນກໍໂພດຮ້າຍ. ເອີ. ມັນກໍແບບໜຶ່ງເນາະ ມັນເຫງົາແຫຼະ ເວົ້າແລ້ວກໍໄດ້. ມັນເຫງົາແຫຼະ ກໍມີຜູ້ປາກຜູ້ເວົ້ານຳແບບນີ້ກໍ ໂອ້ຍ ສາທຸບຸນຄຸນແຫຼະ. ສາທຸຫຼາຍໆ. ຊິໄປເບິ່ງ ມີແຫຼະ. ທີ່ນອນໝອນມຸ້ງໃໝ່ເຈົ້າກ່ອນເປັນຈັ່ງໃດ? ນັ້ນແຫຼະ ຍັງບໍ່ໄດ້ແກະແຕ່ທີ່ນອນຫັ້ນແຫຼະ ຖ້າເຮັດຕຽງໃໝ່ກ່ອນ. ທີ່ນອນນະບໍ່ທັນໄດ້ແກະບໍ່? ໂດຍ ໂດຍ ໂດຍ. ເບິ່ງດູ ຂໍອະນຸຍາດເດີ. ມາ ມີລາວໄວ້ເທິງ. ເອີ ມີເວຍເທິງ. ເອີ ໂຫ ໂອ້ໂຫ ໃສ່ ເອີ ຂໍໂທດ ໂອ້ ອຸ່ນ ເປັນຕາອຸ່ນຢູ່ດອກບາດນີ້. ເອີ ເຈົ້າເບິ່ງ ໂອ້ ຂັດໄວ້ຄັກແນ່ນີ້ເນາະ. ເອີ ເວລາໄປກໍບໍ່ຂັດກໍໄກ. ເອີ ມີອາຫານໝາພ້ອມ. ເອີ ອາຫານໝາເພິ່ນເອົາມາໃຫ້ໄດ້ມື້ນັ້ນ. ໂອ້ ເອີ ນີ້ນ້ຳມັນນີ້ ທີ່ພຸ້ນມີ ນີ້ ເພິ່ນໄດ້ກິນໝົດດອກ ອັນນັ້ນກໍໄດ້ ປົກເມຍນຳມື້ນີ້. ລາວຍັງບໍ່ໄດ້ໃຊ້ຊ້ຳ ທີ່ນອນໝອນມຸ້ງກໍໄດ້. ທີ່ນອນຫົ່ມ ຈະຫົ່ມໝົດແລ້ວ ຫົ່ມແລ້ວເອົາໄວ້. ຕົວນັ້ນກໍຖ້າຖຽງໃໝ່ກ່ອນ. ເພາະວ່າຄືບໍ່ປູນອນກໍ ໂອ້ຍ ສ້ອມຖຽງໃໝ່ແລ້ວກ່ອນ ວ່າຈັ່ງຊີ້ ຈັ່ງຊິປູນອນວ່າ. ມາຊື້ສັງກະສີໃໝ່ກ່ອນ ວ່າລືມຊື້ສັງກະສີໃໝ່ແລ້ວກໍສ້ອມໃໝ່ ຈັ່ງຊິນອນບັດນີ້. ຈັ່ງຊິນອນ. ເກີບນີ້ກໍ ຊື້ໃໝ່ ຕົວເຈົ້າຊື້ໃໝ່ໄດ້ນີ້. ພໍດີຄັກຢູ່ເນາະ. ຊື້ໃໝ່ຊື້ ໂອ້ຍ ບຸນຄຸນ ເດັກກໍເວົ້າເບິດເລີຍ. ເກີບນີ້ກໍເພິ່ນຊື້ມາໃຫ້ເຈົ້າສອງຄູ່ນີ້. ໂດຍ. ໂອ້ ຖືເກີບບໍ່ຂາດ ເພິ່ນເຫັນແລ້ວເພິ່ນຊື້ມາໃຫ້ວ່າ. ໂດຍ ໂດຍ. ໃຫ້ບຸນຄຸນນຳເພິ່ນຢູ່ວ່າ. ນີ້ລະເພິ່ນລວຍນີ້ວ່າ. ໂດຍ. ໂອ້ ຍິນດີແລ້ວ ເຂົາວ່າອ້າຍເພິ່ນມາແລ້ວກໍໄດ້ວ່າ. ນີ້ແຫຼະພີ່ນ້ອງ ສະພາບການເປັນຢູ່ລາວກະ ດຽວຊິໃຫ້ລາວເຮັດກະຕູບໃໝ່ ອາດຈະເຮັດຢູ່ລຸ່ມບໍ່ ຢູ່ໝ່ອງໃດກໍແລ້ວແຕ່ເຈົ້າເລືອກເອົາໂລດຕອນນະ. ໂດຍ ໂດຍ. ແນວນັ້ນເດີພໍ່ເຖົ້າເດີ ເຮົາໄປປະກ່ອນເດີ. ຢູ່ດີມີແຮງ. ໄດ້ຢູ່ດີມີແຮງ ເດີນທາງປອດໄພເດີ. ໂດຍ. ເທິງຜູ້ນັ້ນແຫຼະ. ໂດຍ ລຸງເຮີມພຸ້ນນະ. ລຸງເຮີມ ລຸງເຮີມ ມານຳກັນ. ຄ້າຍໆ ຄ້າຍໆ ຄືຄ້າຍກັນເນາະ. ຄືກັນບໍ່? ບຸນຄຸນເດີ. ເຈົ້າ ເຈົ້າ ຊິໄປຊ່ອຍເຫຼືອທາງອື່ນຕໍ່ ເຮົາກໍໄດ້ ຫຼາຍທາງໄປຢູ່. ໂດຍ ໂດຍ. ແລ້ວຈັ່ງວ່າກັນ. ຂອບອົກຂອບໃຈທາງຜູ້ໃຫຍ່ໃຈດີເພິ່ນນັ້ນແຫຼະ. ເຈົ້າ. ຂໍໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນໝັ້ນເພິ່ນຍືນ ໃຫ້ເພິ່ນລ່ຳເພິ່ນລວຍ 10 ເທົ່າ 20 ເທົ່າພຸ້ນແຫຼະ. ເຈົ້າ ເຈົ້າ. ຂ້າກໍໄດ້ຊິໄປຊື້ນີ້ແຫຼະ. ເຈົ້າ. ຊື້ສັງກະສີແດ່ ຊື້ຝາມາໃສ່ນີ້ແຫຼະ. ສັງກະສີໄດ້ແລ້ວ ໄດ້ແລ້ວ. ຫຼືຊື້ແຕ່ຝາກະຈາດເດີ. ຝາກະຈາດ. ຕະປູອັນນັ້ນເຮົາກໍຊື້ມາໃຫ້ເບິດແລ້ວ. ໂອເຄ ຢູ່ດີມີແຮງ ພໍ່ຕູ້ ໄປປະກ່ອນ. ເຈົ້າ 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 ສະບາຍດີເດີ. ເຈົ້າ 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 ຂອບໃຈ ຂອບໃຈ ໃຈພໍ່ຕູ້ ດີໃຈ ດີໃຈລາວກໍໄດ້ ພີ່ນ້ອງເອີຍ. ໄປ ບໍລີ ຂໍໂຕໄປກ່ອນບາດນີ້ ເດີນທາງ ຈົບຄລິບ ປິດຄລິບໄປພຽງສ່ຳນີ້ກ່ອນ. ຊື້ລົດຖີບ ຊື້ສັງກະສີ ຊື້ຕະປູ ຊື້ຄ້ອນຕີ ແລ້ວກໍມອບເງິນໃຫ້ພໍ່ເຖົ້າລາວ. ອາຫານການກິນ ເຂົ້າຕົ້ມຂະໜົມລາວກໍຍັງຢູ່ ຊື້ມາໃຫ້ຫຼາຍເຕີບຢູ່ມື້ນັ້ນກໍໄດ້ ພີ່ນ້ອງ. ລາວກິນຜູ້ດຽວບໍ່ເບິດງ່າຍດອກ ມີແຕ່ມື້ໜ້າມື້ໃນພຸ້ນແຫຼະ ບໍລີມາແລ້ວຊິມາຖ່າຍຄລິບຖ່າຍທຳໃຫ້ພໍ່ກັບແມ່ເພິ່ນເບິ່ງເນາະ ໃຫ້ຜູ້ໃຫຍ່ໃຈດີເພິ່ນເບິ່ງຕື່ມອີກເທື່ອໜຶ່ງເນາະ. ມີແຕ່ຂໍຂອບໃຈຫຼາຍໆ ທັງແມ່ແຄດ ແລ້ວກໍພໍ່ໃຈດີເນາະ ແມ່ແຄດຢູ່ຝັ່ງໄທ ແລ້ວກໍພໍ່ໃຈດີອີກທ່ານໜຶ່ງ ເພິ່ນຢູ່ຕ່າງປະເທດ ເພິ່ນຝາກເງິນມາສອງທ່ານ ມາຊ່ອຍພໍ່ລຸງເຮົານີ້ເນາະ. ພໍ່ຕູ້ສົມເນາະ ອາຍຸ 60 ກວ່າປີແລ້ວກໍໄດ້. ເອົາໃຫ້ທ່ານທັງສອງຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ລ່ຳລວຍຢູ່ດີມີແຮງ ຢ່າເຈັບຢ່າຈົນ ຢ່າຂັດຢ່າສົນ ເດີນທາງໄປທາງໃດມາທາງໃດກໍໃຫ້ຕະຫຼອດປອດໄພ ໃຫ້ມີແຕ່ຄົນຮັກຄົນແພງ ຢູ່ດີມີແຮງລ່ຳລວຍເດີເນາະ. ສາທຸ ໄປ ບໍລີໄປກ່ອນ ເຈີກັນຄລິບໜ້າ. ສຳລັບຄລິບນີ້ໄປແລ້ວ ບາຍບາຍພີ່ນ້ອງ ໂດຍ.